ຮຶບ ຈຶກຈັກ ປາດໂທ້ ພີ່ນ້ອງເອີຍ ໂຕນ້ອຍໆເນາະ ຄຸບັກໃຫຍ່ເນາະ. ອີຫຼ້າເພິ່ນນີ້ແມ່ນບໍ່ໄດ້ເຂົ້າໂຮງຮຽນເລີຍ ຕາມເບິ່ງ ບໍ່ໄດ້ເຂົ້າເລີຍ ຊິວ່າອອກແລ້ວກໍແມ່ນອັນນີ້ເນາະ ລູກຫຼ້າ. ໂອ້ ມັນຍາກເບົາ ມັນໂຊ. ຄັນວ່າໃຫ້ລູກໄປໂຮງຮຽນ ບັດບໍ່ມີຜູ້ຢູ່ ຍາມແມ່ໄປນັ້ນໄປນີ້ຫັ້ນນະ. ລົງມາປຸບກະພໍດີມີຂ່າວຄາວດີໆມາແຈ້ງໄດ໋ມື້ນີ້ພີ່ນ້ອງເອີຍເນາະ. ມີເລື່ອງດີມາບອກພີ່ນ້ອງເອີຍເນາະ. ສົມທົບອີກແຮງໜຶ່ງເຂົ້າມາແລ້ວ ຊ່ອຍທາງພີ່ພອນ ພີ່ຍານິສາເພິ່ນເນາະ. ໂດຍ ໂດຍ ຊິມີຫຼັງຄາໄດ້ເດີ ບາດນີ້ດີໃຈນຳເດີເອື້ອຍເດີ. ກໍຂໍຂອບບຸນຂອບຄຸນຫຼາຍໆເດີພີ່ ອ້າຍແດງ ອ້າຍແດງກັບ ແມ່ວາສະໜາ ແມ່ວາສະໜາ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍອາຍຸໝັ້ນຂວັນຍືນ. ໂດຍ ແມ່ໃຫ້ມາສ່ຳໃດກໍຂໍກັບຄືນສູ່ຫາແມ່ຮ້ອຍເທົ່າພັນເທົ່າ ສາທຸ. ໂດຍ ເນາະ ມື້ນີ້ດີໃຈນຳເດີ. ໂດຍ ຢູ່ອຸກອັ່ງຢູ່. ເນາະ ກັບທັກທາຍສະບາຍດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີເນາະ. ຜ່ານມາອີກຫຼາຍມື້ຫຼາຍວັນພີ່ນ້ອງເອີຍເນາະ ທີ່ບ່າວຈັນບໍ່ໄດ້ເຂົ້າມາໃກ້ມາທັດທາງຄອບຄົວຂອງນ້ອງນ້ຳຫວານເພິ່ນພີ່ນ້ອງເອີຍເນາະ. ໂທ້ ລ່າສຸດນີ້ທາງບ່າວຈັນເຂົ້າມາຫານ້ອງເພິ່ນ ກະມີສຽງວິພາກວິຈານຫຼາຍໆ ພີ່ນ້ອງເອີຍເນາະ. ບາງຜູ້ບາງຄົນເພິ່ນກະ ໂອ້ຍ ວ່າຊັ້ນ ຖ້າບໍ່ມີຄວາມພ້ອມ ຖ້າບໍ່ເຮັດ ຖ້າຊັກຊ້າແບບນີ້ ຊິມ້າງເຮືອນເພິ່ນເຮັດຫຍັງເດ້ ວ່າຊັ້ນພີ່ນ້ອງເອີຍເນາະ. ເອົາ ອັນນີ້ກະກາບຂໍໂທດຂໍອະໄພ ເນື່ອງໃນການວຽກງານຂອງທາງພີ່ເພິ່ນ ວ່າຊັ້ນຊະພີ່ນ້ອງເອີຍເນາະ. ທາງບ່າວຈັນກະເຮັດຕາມຈຸດປະສົງເນາະ. ຖ້າເພິ່ນບໍ່ສົ່ງມາ ເຮົາກະເຮັດຕໍ່ບໍ່ໄດ້ ວ່າຊັ້ນຊະພີ່ນ້ອງເອີຍເນາະ. ບາງຄູ່ບາງຄົນກໍວ່າ ໂອ້ຍ ວ່າຊັ້ນ ນັ້ນແຫຼະບ່າວຈັນເອີຍ ຕອນນັ້ນບັດວ່າໄປແຕ່ທາງອື່ນ ວ່າຊັ້ນພີ່ນ້ອງເອີຍ ໄປຫາແຕ່ໂຕຍອດວິວສູງ ບາດທີນີ້ມັນດົນມັນນານແຫຼະ ເພິ່ນປະແລ້ວບາດນີ້ ວ່າຊັ້ນເນາະ. ເອົ້າ ພີ່ນ້ອງເອີຍ ຊ່ວງນັ້ນກໍຄືບ່າວຈັນນຳສະເໜີໃຫ້ພີ່ໃຫ້ນ້ອງຮັບຮູ້ນຳກັນເນາະພີ່ນ້ອງ. ຊ່າງບໍ່ມີຊ່ວງນັ້ນພີ່ນ້ອງເອີຍ ຊ່ວງໜ້າຝົນເຮັດຫຍັງບໍ່ໄດ້ວ່າຊັ້ນຊະ ຊ່ວງນັ້ນເນາະ. ຕໍ່ ພີ່ ທາງນີ້ພີ່ນ້ອງເອີຍ ທາງຕັດພາບມາພີ້ບາດທີນີ້ເນາະ ນ້ອງນ້ຳຫວານເພິ່ນກຳລັງຫາບນ້ຳ. ເອົ້າ ອີຫຼ້າ ຫາບໄປໃສ? ຫາບໄປຫ້ອງນ້ຳ. ປາດໂທ້ ໄປໆໆ ພີ່ນ້ອງເອີຍເນາະ ກຳລັງຫາບນ້ຳໄປເຂົ້າອັນຫ້ອງນ້ຳວ່າຊັ້ນ. ບໍ່ໄດ້ອັນມາເບິ່ງຫ້ອງນ້ຳເພິ່ນແຕ່ດົນເດ້ພີ່ນ້ອງເອີຍເນາະ. ເປັນຈັ່ງໃດຫ້ອງນ້ຳລາວເນາະ. ຫ້ອງນ້ຳນີ້ກໍເປັນທາງພີ່ພອນເພິ່ນກັບພີ່ຍານິສາເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເນາະ ເປັນຈັ່ງໃດເບິ່ງຢູ່ຫັ້ນໃໝ່ຢູ່ບໍ່ເນາະ? ບໍ່ແມ່ນເຂົ້າໄປແຕ່ປ່າຄືເກົ່າບໍ່ຈັກອັນນີ້ພີ່ນ້ອງເອີຍ. ເພາະວ່າມັນບໍ່ມີນ້ຳເນາະລູກຫຼ້າເນາະ. ຊິເຂົ້າຫ້ອງນ້ຳຫຼາຍກໍມັນ ນ້ຳບໍ່ມີ ຫຍຸ້ມຍາກວ່າຊັ້ນຊະ. ນີ້ ໂອ້ ອ່າງນົງອ່າງນ້ຳກໍພັກໃຫຍ່ເລີຍພີ່ນ້ອງເອີຍເນາະ ແຕ່ວ່າເສຍແຕ່ວ່ານ້ຳໃດບໍ່ມີ. ອຶບ ໂຕ ໃໝ່ຄືເກົ່າຫ້ອງນ້ຳລາວເນາະ. ສະອາດດີອີ່ຫຼີນີ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນອີກລະ ສະບາຍດີປ້າລຸງກ່ອນແດ່. ໂດຍ ສະບາຍດີ ສະບາຍດີເນາະ ນ້ອງນ້ຳຫວານພີ່ນ້ອງເອີຍເນາະ. ໄປລະ ວ່າເອົາອັນມາຫຍຸ້ມອີກບໍ່? ໂດຍ ເອົາໃຫ້ມັນເຕັມກ່ອນເນາະ. ໂຕ ພີ່ນ້ອງເອີຍເນາະ. ຮຶບ ນີ້ແຫຼະພີ່ນ້ອງເອີຍເນາະ ສະພາບເຮືອນຊານບ້ານຊ່ອງ ແຫ້ງກອບ ໄມ້ກໍແຕກຄົດງໍໄປແລ້ວວ່າຊັ້ນພີ່ນ້ອງເອີຍເນາະ. ມັນດົນມັນນານແລ້ວວ່າຊັ້ນພີ່ນ້ອງເອີຍ. ມື້ນີ້ເພິ່ນກໍຍັງບໍ່ທັນຮູ້ສ່ຳໃດພີ່ນ້ອງເອີຍເນາະ ວ່າບ່າວຈັນມີຂ່າວດີມາ ແຈ້ງເພິ່ນເດ້ມື້ນີ້ເນາະ ເພິ່ນຍັງບໍ່ທັນຮູ້ສ່ຳໃດນີ້. ເອົາ ໃຫ້ນ້ອງເພິ່ນຫຍຸ້ມນ້ຳເບິ່ງກ່ອນ. ພໍໄດ້ນ້ຳນຳນີ້ເນາະ ບາດນີ້ໄຄແນ່ຢູ່ພີ່ນ້ອງເອີຍ. ໂທ້ ຮະ ມັນຫຼຸດອີກແລ້ວ. ຕາຍ ພີ່ນ້ອງເອີຍເນາະ. ບ່າວໜຸ່ມແປງໃຫ້. ໂອ້ ຈັ່ງພໍນ້ຳມັນຈັ່ງຂຸ້ນຊະເນາະ. ໂອ້ ພໍໄດ້ອາບ ພໍໄດ້ລ້າງຖ້ວຍລ້າງບ່ວງເນາະ. ໃສຊະນ້ອງເຈົ້າກັບແມ່ເຈົ້າເດ້? ນອນ ນອນ ນອນ. ພີ່ນ້ອງເອີຍເນາະ ມາເບິ່ງກ່ອນທາງພີ້. ໂອ້ຍ ພີ່ນ້ອງເອີຍເນາະ ລົມພັດຕຶ້ງໆ ພູກະດຶງກະບໍ່ປານມື້ນີ້ ພີ່ນ້ອງເອີຍເນາະ. ສະບາຍດີ. ອ້າຍ ມັງກອນນ້ອຍນອນ ພີ່ນ້ອງເອີຍ. ຕຸ້ມເອົາກັນຢູ່ນີ້ແຕ່ລະມື້ແຕ່ລະຄືນເນາະ. ໂດຍ. ພີ່ນ້ອງເອີຍ ເນາະ ກະໜາວ ກະໜາວແລ້ວນີ້ ພີ່ນ້ອງເອີຍເນາະ. ໜາວກໍພໍໄຄແນ່ຢູ່ ຄັນມັນບໍ່ຟ້າບໍ່ລົມ ບໍ່ຝົນບໍ່ຕົກເນາະ. ໂດຍ. ຟ້າລົມຝົນຕົກນີ້ ໂອ້ຍ ວ່າຊັ້ນ ພີ່ນ້ອງເອີຍເນາະ. ແລ້ວຍາມເປີດອີກ. ອຸກອັ່ງຂະນັງໂນໂລດແຫຼະນີ້ ພີ່ນ້ອງເອີຍ. ເອົ້າ ມື້ນີ້ທາງບ່າວຈັນນັດສົ່ງນັດສ້າງມາຢູ່ໄດ໋ມື້ນີ້ ພີ່ນ້ອງເອີຍເນາະ. ໂດຍ. ພໍດີມີຂ່າວດີມາແຈ້ງຢູ່ມື້ນີ້ ພີ່ນ້ອງເອີຍເນາະ. ໂດຍ. ເອົາ ໃຫ້ອີ່ຫຼ້າເພິ່ນຫາບນ້ຳ ເຂົ້າອັນນີ້ໃຫ້ແລ້ວກ່ອນເນາະ ຈັ່ງມາຟັງນຳກັນ ມີຫຍັງແດ່ມື້ນີ້ ພີ່ນ້ອງເອີຍ. ກິນເຂົ້າແລ້ວບໍ່ອີ່ຫຼ້າ? ກິນກັບຫຍັງມື້ນີ້? ຊື້ໄກ່ເອົາ. ໂອ້ ຊື້ໂຄງມັນ ຊື້ກະດູກມັນຫັ້ນເນາະ. ໂດຍ. ປາດໂທ້ ພີ່ນ້ອງເອີຍ. ເອົາ ຫາບໄປໃຫ້ມັນເຕັມກ່ອນ ຍັງອີກຫາບໜຶ່ງກໍເຕັມແລ້ວແຫຼະ ພໍໄດ້ລ້າງອັນຫ້ອງນ້ຳລາວເນາະ. ຮຶບ ອຶກຈັກ ປາດໂທ້ ພີ່ນ້ອງເອີຍ ໂຕນ້ອຍໆເນາະ ຄຸບັກໃຫຍ່. ໄປ ຮຶບ ຮຶບ ເສຍແຕັດໆ ພີ່ນ້ອງເອີຍ ມັນໄກເນາະ ເຈາະນ້ຳ ອັນເພິ່ນເຈາະໄກໝ່ອງຫ້ອງນ້ຳແດ່ ພີ່ນ້ອງເອີຍ. ປາດໂທ້ ອຶບ ປຶກຈັກ ພໍດີເຕັມບາດນີ້ ພີ່ນ້ອງເນາະ. ປະໄວ້ນີ້ເລີຍແມ່ນບໍ່? ໂດຍ. ເວລາເຈົ້າຖ່າຍເຈົ້າຫຍັງມັນກະລ້າງງ່າຍລົງສະບາຍຢູ່ບໍ່ລູກຫຼ້າ? ໂດຍ. ລົງງ່າຍຢູ່ເນາະ ເພາະວ່າເພິ່ນເຈາະທໍ່ໃຫຍ່ເດ້ ພີ່ນ້ອງເອີຍ. ເອົາ ໂອເຄ ອັດໄວ້ ບາດນີ້ພໍໄດ້ສ້າງອີ່ຫຍັງເພິ່ນເຂົ້າຫ້ອງນ້ຳເນາະ ພີ່ນ້ອງເນາະ. ສຳເລັດຮຽບຮ້ອຍ ອັນວ່າຫ້ອງນ້ຳເພິ່ນນີ້ກໍໂອເຄ ພີ່ນ້ອງເອີຍ. ອັນນີ້ລົດຖີບນ້ອງເພິ່ນເນາະ ພໍໄດ້ຂີ່ເຂົ້າບ້ານເຂົ້າເມືອງ. ໂທ້ ຊ່າງເພິ່ນກໍມາຢູ່ບໍ່ມື້ນີ້ ພີ່ນ້ອງ? ໂອ້ ຜູ້ເນາະ ຢູ່ເຮືອນນ້ອງໂມ. ເພາະວ່ານັດເພິ່ນມາມື້ນີ້ ພີ່ນ້ອງ ນັດເພິ່ນມາລົມນຳກັນກ່ອນເນາະ. ວ່າຊິສ່ວນສັງກະສີນີ້ແຫຼະ ພີ່ນ້ອງເອີຍເນາະ. ໄປນະ ໄປນັ່ງທາງໃນພຸ້ນ ມັນລົມ ມັນລົມ. ໂອ້ຍ ພີ່ນ້ອງເອີຍເນາະ. ຜູ້ເນາະ ລົມກັ້ນໃຈແມບໆຢູ່ແລ້ວແຕ່ລະມື້ນີ້ເນາະ ເອື້ອຍເນາະ. ໂດຍ. ລົມແລ້ງຍາມໜາວໄປຊີ້ກໍພໍໄຄຢູ່ອັນນີ້. ຜູ້ເອົານະ ໂອ້ ເບິ່ງດີ ມວຍ ຫວດມວຍ ມັນກໍຊົງຊິຫຼຸດລົງໃສ່ຫົວໃສ່ຫາງຢູ່ເດ້ ອັນນີ້ກາງຄ່ຳກາງຄືນກໍໄດ້ເນາະ. ຫຼຸດອັນແຫຼະ ມື້ຟ້າຝົນມື້ນະ ໄມ້ໂຕນີ້ໄດ້ຫຼຸດ. ຄົງໃບໝາກ ເອົາຈັບໄວ້ຊື່ ຍາມມັນຮ້ອນໄຄຢູ່ເນາະ. ໂດຍ. ຍາມແບບຊີ້ແຫຼະນີ້ ພີ່ນ້ອງເອີຍ ລົດລາງ ເວລາກາງຄ່ຳກາງຄືນເອົາໄວ້ໃສລົດ? ຢູ່ຂ້າງໆ. ສ່ຳວ່ານອນກອດກໍແມ່ນນະເນາະ. ໂດຍ. ຊົນຫົວເຂົ້າໄປແລ້ວກໍເອົານີ້ບໍ່ ອັນ ຢູ່ ລັອກກະແຈໄວ້. ໂດຍ. ຢູ່ຂ້າງເບິ່ງບໍ່ໃຈ. ໄຄຢູ່ ລາວມີປ້ອງກັນໂຕນີ້ໄວ້ຢູ່ນີ້ ພີ່ນ້ອງ ຂໍໂທດເດີ. ໂດຍ. ມີກຸນຈຸງກຸນແຈ ຂ້ອງໃສ່ກັບກົກເສົາໄວ້ໂລດແລ້ວເນາະ. ບໍ່ມີເດ້ບ່າວ. ຮະ? ລັອກແຕ່ຕີນໄວ້ຊື່. ໂດຍ. ເພາະວ່າຊິເອົາເຂົ້າມາພີ້ກໍຍາກ ລຳຄານເດ້. ຢ່າວ່າ ຢ່າມາຂ້ອງໃສ່ໂຕໜຶ່ງໃສ່ ໄວ້ດ້ານນອກຫັ້ນແຫຼະ. ໄດ້ຢູ່ດອກເນາະ ເພາະວ່າເຮົາມີປະຕູທາງນັ້ນອີກເດ້. ໂດຍ. ປະຕູໃຫຍ່ທາງອັນນັ້ນອີກ ລັອກທາງພຸ້ນອີກ ພີ່ນ້ອງເອີຍເນາະ. ກໍຖືວ່າແໜ້ນໜາ ປ້ອງກັນໄດ້ສະດວກສະບາຍຢູ່ ວ່າຊັ້ນຊະເນາະ. ໂດຍ. ອີຫຼ້າເພິ່ນນີ້ແມ່ນບໍ່ໄດ້ເຂົ້າໂຮງຮຽນເລີຍ ຕາມເບິ່ງ ບໍ່ໄດ້ເຂົ້າເລີຍ. ຊິວ່າອອກແລ້ວກໍແມ່ນອັນນີ້ເນາະ ໂດຍ ລູກຫຼ້າ. ໂອ້ ມັນຍາກບ່າວ ມັນໂຊ. ຄັນວ່າໃຫ້ລູກໄປໂຮງຮຽນ ບັດບໍ່ມີຜູ້ຢູ່. ຍາມແມ່ໄປນັ້ນໄປນີ້ຫັ້ນນະ. ເອີ ຮຽນ ປໍຫຍັງກໍເຈົ້າຢູ່ລູກຫຼ້າ? ປໍ 4 ຢູ່ ປໍ 4 ໂອ້ຍ ບໍ່ຈົບ ປໍ 5 ຊ້ຳແລ້ວຊັ້ນອັນນີ້ເນາະ. ເຮັດຈັ່ງໃດສະບາດນີ້ ພີ່ນ້ອງ ການຮຽນກະມັນຍາກນ້ອງ. ໂດຍ. ເນາະ ເວລາແມ່ໄປຫາຢູ່ຫາກິນໄປນັ້ນໄປນີ້ ແລ້ວບໍ່ມີຜູ້ເອົານ້ອງວ່າຊັ້ນຊະ. ໂດຍ. ຈຳເປັນຕ້ອງໄດ້ຢຸດວ່າຊັ້ນ ພີ່ນ້ອງເອີຍ ການຮຽນຂອງນ້ອງນ້ຳຫວານເພິ່ນເດີເນາະ. ເຮັດແນວໃດຊະລູກຫຼ້າເນາະ ອ່ານເປັນຂຽນໄດ້ຢູ່ບໍ່? ຂຽນຊື່ຕົວເອງພໍໄດ້ຢູ່ບໍ່? ບໍ່ເປັນ. ບໍ່ເປັນຊ້ຳ. ບໍ່ໄດ້ຊ້ຳນະເບົາ. ຕາຍຄັກ ບາດນີ້ຈົບ ປໍ 4 ຍັງບໍ່ທັນເປັນຢູ່ ຂຽນໜັງສືກໍວ່າ ໂອ້ຍ ພີ່ນ້ອງເອີຍເນາະ ມັນໄດ້ຊິໄດ້ຂຽນຫາຜູ້ລົງຜູ້ບ່າວໄດ້ບໍ່ ບາດນີ້ພີ່ນ້ອງເອີຍເນາະ. ໃຫຍ່ມາ ແມ່ນ ລົມເອົາເນາະ. ໂດຍ ຜູ້ໃດມັກກໍມາລົມເອົາ. ແມ່ກໍຮອດຫ້ອງ ປໍ 2 ແຕ່ເກົ່າ ຈົນອ່ານພຽງບໍ່ເປັນ. ແຕ່ວ່າຂຽນໄດ້ຢູ່ບໍ່? ໄດ້ກໍ ໂອ້ຍ ຢາກວ່າພໍວັດນັ້ນແຫຼະບ່າວ. ປູໆປາໆຫັ້ນເນາະ. ໂດຍ ພໍເພິ່ນບໍ່ຕົວະໜ້ອຍໜຶ່ງເນາະ. ໂດຍ ໄດ້ແຕ່ຂຽນ ບັດອ່ານບໍ່ໄດ້ກໍຄືເກົ່າ. ຍາມໄປຫັ້ນໄປນີ້ ໄດ້ແຕ່ເບິ່ງປ້າຍ ຢາກຮູ້ທາງອອກເຂົ້າໄປຊັ້ນມານີ້ ບໍ່ຈັກເລີຍ. ໂດຍ ເອົາ ພີ່ນ້ອງເອີຍເນາະ ດົນນານເຕີບເຂົ້າມາເທື່ອໜຶ່ງ ທາງບ່າວຈັນກໍຫາກະລົງມາແຕ່ທາງເຊໂປນເນາະ ຫາກະຮອດເຮືອນມື້ວານນີ້ ພີ່ນ້ອງເອີຍເນາະ. ລົງມາປຸບກະພໍດີມີຂ່າວຄາວດີໆມາແຈ້ງໄດ໋ມື້ນີ້ ພີ່ນ້ອງເອີຍເນາະ. ມີເລື່ອງດີມາບອກ ພີ່ນ້ອງເອີຍເນາະ ກ່ຽວກັບເຮືອນຊານຂອງເຈົ້ານີ້ແຫຼະເນາະ. ແຕ່ວ່າບໍ່ແມ່ນພີ່ພອນເພິ່ນເດີເນາະ ບໍ່ແມ່ນພີ່ຍານິສາ ລອບນີ້ ພີ່ນ້ອງເອີຍເນາະ. ບ່າວຈັນມາຖ່າຍມາທຳໃຫ້ເບິ່ງມື້ນັ້ນແຫຼະ ໂອ້ຍ ເກີດໃຫ້ມີຄອບຄົວໜຶ່ງເນາະ ແມ່ວາສະໜາ ພີ່ນ້ອງເອີຍ ກັບອ້າຍແດງເນາະ. ໂດຍ ເພິ່ນກໍຢູ່ທາງຝັ່ງຕ່າງປະເທດພຸ້ນແຫຼະ ເພິ່ນເປັນຄົນລາວເຮົາຄືກັນ. ໂດຍ ເພິ່ນເບິ່ງຊຸມເຈົ້າແຫຼະ ໂອ້ຍ ວ່າຊັ້ນເນາະ ອີ່ຕົນເດ້ວ່າຊັ້ນ ຍາມຟ້າຍາມຝົນ ຊິໄປຢູ່ແນວໃດວ່າຊັ້ນເນາະ ພີ່ນ້ອງເນາະ. ເພິ່ນ ຫຸບຫອບກອບກຳນີ້ ມື້ລະກໍປຽກຈົນໝົດ. ເພື່ອຊິຫຸບໄປເຮືອນໝູ່ເນາະ ບໍ່ຈັກຜ້າຫົ່ມ ບໍ່ຈັກໝອນ ບໍ່ຈັກສະໜາ. ດີທໍ່ມັນ ຝົນມັນບໍ່ຕົກກະໜ່ຳເນາະ. ໂດຍ ແມ່ນ ຄັນມັນຕົກເບິດມື້ເບິດຄືນນີ້ແມ່ນ ໂອ້ຍ ຈັກຊິເຮັດແນວໃດແຫຼະ ພີ່ນ້ອງເອີຍເນາະ. ເພື່ອຊິອ້ອມຮົ້ວໄປພຸ້ນ ບາດນີ້ຄົນຜູ້ໜຶ່ງຜູ້ດຽວ ໝໍລູກບັດຍາກນ້ອງຜູ້ນ້ອຍນັ້ນ. ຕອນນັ້ນກໍຢືນປ້ອນກັນຕາມຮົ້ວຕາມແຄນີ້. ວ່າໃຄຢູ່ ແຕ່ວ່າມີເຮືອນຫຼັງໃກ້ໆນີ້ເນາະ. ໂດຍ ພໍໄດ້ຊົນນຳ ພີ່ນ້ອງເອີຍ. ໂດຍ ແລະທີ່ນີ້ເນາະ ຕັ້ງໃຈຟັງດີໆເດີເນາະ. ໂດຍ ພໍດີທາງແມ່ວາສະໜາກັບອ້າຍແດງເພິ່ນເນາະ ເພິ່ນວ່າ ໂອ້ຍ ວ່າຊັ້ນເນາະ ທາງແມ່ກັບອ້າຍເພິ່ນນີ້ຊິຂໍຮ່ວມສົມທົບເນາະ ໂດຍ ເອົາສ່ວນຫຼັງຄາໃຫ້ທາງນ້ອງນ້ຳຫວານກັບແມ່ເດີວ່າຊັ້ນເນາະ. ໂດຍ ຊິໃຫ້ຊ່າງເພິ່ນມາໃສ່ໃຫ້ ຫຼັງຄົງຫຼັງຄາ ມີຫຼັງຄາພໍໄດ້ຊົນ ພໍໄດ້ເອົາລູກເອົາເຕົ້າຂຶ້ນໄປຫຼົບຟ້າຫຼົບຝົນຢູ່ພຸ້ນກໍຍັງດີ ເພິ່ນວ່າເນາະ. ໂດຍ ມື້ນີ້ພີ່ນ້ອງເອີຍ ມາແຈ້ງຂ່າວດີຊຸມເຈົ້າເດີ ມື້ນີ້ເດີເນາະ ມີຜູ້ສົມທົບອີກແຮງໜຶ່ງເຂົ້າມາແລ້ວ ຊ່ອຍທາງພີ່ພອນ ພີ່ຍານິສາເພິ່ນເນາະ. ໂດຍ ໂດຍ ຊິມີຫຼັງຄາໄດ້ເດີ ບາດນີ້ດີໃຈນຳເດີເອື້ອຍເດີ. ໂດຍ ກໍຂໍຂອບບຸນຂອບຄຸນຫຼາຍໆເດີພີ່ ອ້າຍແດງ ອ້າຍແດງກັບ ແມ່ວາສະໜາ ແມ່ວາສະໜາ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍອາຍຸໝັ້ນຂວັນຍືນ. ໂດຍ ແມ່ໃຫ້ມາສ່ຳໃດກໍຂໍກັບຄືນສູ່ຫາແມ່ຮ້ອຍເທົ່າພັນເທົ່າ ສາທຸ. ໂດຍເນາະ ເອົາ ນ້ອງນ້ຳຫວານ ມີຫຍັງບອກແມ່ເພິ່ນບໍ່ເນາະ ເພິ່ນນັ່ງເບິ່ງຢູ່ເດ້ນີ້ ພີ່ນ້ອງ. ໂດຍ ແລ້ວກໍຂອບຄຸນແມ່ວາສະໜາກັບ ພໍ່ແດງ ພໍ່ແດງ ໃຫ້ເພິ່ນຢູ່ດີມີແຮງເດີ. ໂດຍ ຂໍໃຫ້ເພິ່ນຢູ່ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ເພິ່ນເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີ. ໂດຍ ສາທຸເນາະ. ຍາມມັນຊາບຊຶ້ງໃນໃຈ ອວຍພອນອວຍໄຊໃຫ້ເພິ່ນຈົນບໍ່ຢາກເປັນ. ໂອ້ ດີໃຈໃຫ້ແມ່ ສອງແມ່ລູກເພິ່ນ ບາດນີ້ພີ່ນ້ອງເອີຍ ສາມແມ່ລູກເນາະ ກຳລັງຊິມີຫຼັງຄົງຫຼັງຄາເນາະ. ເອົາ ມື້ໜ້າບ່າວຈັນຊິແກ່ມາໃຫ້. ໂດຍ ກ່ອນຊິແກ່ມາກໍຢາກຖາມເລື່ອງສີສັນນີ້ແຫຼະພີ່ນ້ອງເອີຍເນາະ. ໂດຍ ເອົາສີໃດ ມັກສີຫຍັງເນາະ ເນາະ ແຕ່ກໍຕ້ອງເບິ່ງຕົວຈິງຈາກຮ້ານເພິ່ນນຳ. ໂດຍ ບາງເທື່ອໃນຮ້ານເພິ່ນມັນອາດຊິບໍ່ມີກໍມີເນາະ. ໂດຍ ສີຫຍັງກໍເອົາເນາະເອື້ອຍເນາະ. ໂດຍ ຂໍໃຫ້ມັນກັນຟ້າກັນຝົນໄດ້ເນາະ. ໂດຍ ດີກວ່າເຮົາຊິຊົນຊິເຊົາຢູ່ແບບນີ້ແຫຼະພີ່ນ້ອງເອີຍນີ້ເນາະ. ດຽວບ່າວຈັນຊິຈັດສັນເອົາສີແບບງາມໆໃຫ້ເດີ. ຂອບຄຸນບ່າວຈັນເຊັ່ນກັນ. ໂດຍ ທີ່ມາເປັນສະພານບຸນໃຫ້. ໂດຍ ໂດຍເນາະ ຍິນດີເດີເອື້ອຍເດີເນາະ. ຈັ່ງໃດກະ ຢູ່ດີມີແຮງເດີບ່າວຈັນເດີ. ໂດຍເນາະ ເອີຍ ພີ່ນ້ອງເອີຍເນາະ ບ່າວຈັນກະຮູ້ສຶກຜິດພີ່ນ້ອງເອີຍເນາະ ແລ້ວກະຢາກຂໍໂທດຂໍອະໄພຊຸມເຈົ້າຄືກັນ. ໂດຍ ບໍ່ ເນາະ ຂ້ອຍບໍ່ໄດ້ວ່າ ຢ້ານວ່າມາມ້າງເຮືອນມ້າງຊານແຫຼະ ມັນຊັກມັນຊ້າຫັ້ນນະເນາະ. ໂດຍ ບ່າວຈັນ ບໍ່ໄດ້ໂທດ ບໍ່ໄດ້ວ່າບ່າວ. ກໍພໍຮູ້ຢູ່ ບ່າວເປັນແຄ່ສະພານບຸນ ຖ້າບໍ່ມີທຶນຄົນອື່ນ ໂດຍ ກໍມາໃຫ້ບໍ່ໄດ້. ແມ່ນ ທີ່ເຂົ້າມາຫານີ້ກໍຄືກັນ. ໂດຍ ທີ່ກາຍລົງໄປຫາຜູ້ອື່ນກໍບໍ່ໄດ້ວ່າບ່າວ. ກໍພໍຮູ້ຢູ່ ເນາະ ກະ ທີ່ເຂົ້າມາໃຫ້ກໍຕ້ອງມີຜູ້ໃຫຍ່ແນະນຳ. ແມ່ນ ຄັນບໍ່ມີຜູ້ໃຫຍ່ແນະນຳມາໃຫ້ ບ່າວກໍເຂົ້າມາຫາພວກເອື້ອຍບໍ່ໄດ້. ແມ່ນ ພີ່ນ້ອງເອີຍເນາະ ພໍຮູ້ເລື່ອງລາວຢູ່. ນັ້ນແຫຼະເນາະ ທາງພໍ່ຈັນກໍບໍ່ແມ່ນຜູ້ລ່ຳຜູ້ລວຍ ພີ່ນ້ອງເອີຍເນາະ ມີເປັນແຕ່ສະພານບຸນໃຫ້ເພິ່ນ. ໂດຍ ເນາະ ຊິວ່າຄືຖືກແລ້ວແຫຼະເນາະ ສາຍບຸນທຶນຜູ້ອື່ນ ພີ່ນ້ອງເອີຍເນາະ. ພວກເຮົາກໍຊ່ອຍເຫື່ອຊ່ອຍແຮງ ຊ່ອຍເວລ່ຳເວລານີ້ແຫຼະເນາະ ແຕ່ວ່າຊິສ້າງເປັນເຮືອນເປັນຊານໃຫ້ນີ້ກໍບໍ່ມີປັນຍາຄືກັນ. ໂດຍ ທາງພວກເຮົາກໍເຮັດຕາມເພິ່ນເນາະ ເພິ່ນໃຫ້ຊື້ນັ້ນມາ ເຮົາກໍຕ້ອງຊື້ຫັ້ນນະ ພີ່ນ້ອງເອີຍເນາະ. ຊິໄປຊື້ຢ່າງອື່ນກໍບໍ່ແມ່ນອີກຫັ້ນນະເນາະ. ໂດຍ ບາງຄູ່ບາງຄົນກໍວ່າ ໂອ້ຍ ຄືບໍ່ໃສ່ນ້ຳໃສ່ໃນໃຫ້ນ້ອງເພິ່ນແດ່ ພໍນ້ອງເພິ່ນໄດ້ນ້ຳໄດ້ໄຟ ກໍບໍ່ສາມາດເຮັດໄດ້ ພີ່ນ້ອງເອີຍເນາະ. ກໍເຮັດຕາມຈຸດປະສົງ ແລ້ວກໍບໍ່ໄດ້ຂໍຮຽກຮ້ອງເດີ ພີ່ນ້ອງເນາະ. ແລ້ວແຕ່ທາງຜູ້ໃຫຍ່ໃຈດີເນາະ ຈະຄິດເຫັນ ມອງເຫັນ ແລ້ວກະອີ່ຕົນສົງສານແບບໃດກະແລ້ວແຕ່ທາງຜູ້ທີ່ຢາກເຮັດບຸນເນາະ. ໂດຍ ຊ່ອຍກັນ ພີ່ນ້ອງເອີຍ ອີກແຮງໜຶ່ງເດີເນາະ. ມື້ນີ້ດີໃຈນຳເດີ. ໂດຍ ຢູ່ອຸກອັ່ງຢູ່. ແລ້ວປຸບແຫຼະ ເອື້ອຍ ອັນແມ່ເພິ່ນກັບອ້າຍເພິ່ນວ່າ ຊິອັນ ພໍໄດ້ເອົາຜ້າອີ່ຫຍັງຂຶ້ນໄປກາງແລ້ວນອນກໍໄດ້ເພິ່ນວ່າເນາະ. ໂດຍ ບໍ່ນອນຢູ່ນີ້ກໍຂຶ້ນໄປໄດ້ເນາະເອື້ອຍເນາະ ຂຶ້ນໄປໂລດເນາະ. ບໍ່ໄດ້ຖືບໍ່? ຖືແລ້ວຕາມທີ່ບ້ານ. ຢ້ານວ່າເຮືອນຊານຍັງບໍ່ໄດ້ຂຶ້ນ ບໍ່ໄດ້ຫຍັງ ໄດ້ຂຶ້ນໄປນອນ ຢ້ານວ່າຜິດຮີດຜິດຫຍັງ. ວ່າຜິດຮີດນີ້ກໍບໍ່ເຊິງວ່າຜິດດອກ. ແຕ່ຖືຢູ່ໃນບ້ານ ຖືຢູ່ເນາະ ແຕ່ວ່າກໍເຮັດນີ້ໄດ້ ຄຳວ່າມັນຟ້າລົມຝົນຕົກເນາະ. ໂດຍ ມັນຈຳເປັນ. ບໍ່ຕ້ອງຖືຫຼາຍກໍໄດ້ເນາະເອື້ອຍເນາະ. ມັນຈຳເປັນແລ້ວກໍຊິຖືບໍ່ຫຼາຍຫັ້ນນະ. ແລ້ວເອົາສັງກະສີຫຍັງເຮັດຕົ້ມມົມ ແລ້ວກໍເອົາຫຍັງ ເອົາແພ ເອົາຫຍັງກັ້ນເອົາ ແລ້ວຂຶ້ນໄປດີທະເນາະ. ໂດຍ ສາມ ມັນຕໍ່ເຕີມໄປອີກ ວ່າຊັ້ນຊະ. ຢູ່ແລ້ວຜູ້ດຽວວ່າ ຄັນມີຜູ້ໃຫຍ່ໃຈດີຊ່ວຍຕົວເຄື່ອງມຸງ ໂດຍ ບໍ່ໄດ້ເປັນຜ້າ ບໍ່ໄດ້ເປັນອັນນັ້ນກໍຜ້າກະແຕະ ກໍຢ່າມັນ ຄິດໃນໃຈ. ແຕ່ຫາກດ້ວຍທີ່ຕົນລຳພັງຕົນເອງ ຜ້າກະແຕະກໍຊິບໍ່ມີປັນຍາຫັ້ນນະ ຜ້າໄມ້ຮຽນ. ໂດຍ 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 ບໍ່ໄດ້ໃສ່ແຜ່ນໂຊລາຫັ້ນນະ. ໂດຍ ເອົາ ແຜ່ນໂຊລາມັນກໍຊິແພງກວ່າເນາະ. ໂອ້ຍ ແພງແຫຼະພີ່ນ້ອງເອີຍເນາະ ອັນເຮືອນຊ່ຳນີ້ນີ້ ເບິດ ເປັນຝານີ້ແບບເກົ່າຂອງເອື້ອຍນີ້ກໍຢ່າມັນ ຄິດ. ແຕ່ກໍຊິບໍ່ໄດ້ເຮືອນລະບ່າວ ໂດຍລຳພັງ ຄັນບໍ່ມີຜູ້ໃຫຍ່ເພິ່ນຊ່ວຍ. ຝາກໍແພງເຕີບແລ້ວດຽວນີ້. ໂອ້ ມັນກໍຊິຕົກເກືອບແຜ່ນລະແສນໄດ້ພີ່ນ້ອງເອີຍ ຂຶ້ນໄປເລື້ອຍໆ. ໂດຍ ຝາກະແຕະກໍໄດ້ 70 80 90 ເຮົາເອົາຢູ່ເຊໂນມື້ນັ້ນ ປາດໂທ້ວ່າ 70 ຄືວ່ານຳບ້ານ. ຢູ່ມຸງດົງເຫັດນີ້ບໍ່? ໂດຍ ເຫັນໝູ່ຊື້ ຊື້ຢູ່ເຊໂນມື້ນັ້ນ ຊື້ໄປໃຫ້ອັນທາງອ້າຍໝູ່ເພິ່ນມື້ນັ້ນພີ່ນ້ອງເອີຍ ແຜ່ນລະແສນ ປາດໂທ້ 90 ພັນ. ໂດຍ ຈົນຫງາຍຫຼັງພີ່ນ້ອງເອີຍເນາະ. ລຳພັງເອງກໍບໍ່ມີປັນຍາເນາະ ວ່າເພື່ອຊິຮອບເຮືອນ. ຝາກະແຕະກໍດີ. ເອົາ ແຕ່ວ່າເອື້ອຍພີ່ພອນເພິ່ນກັບພີ່ຍານິສາເພິ່ນກໍຍັງບໍ່ໄດ້ປະບໍ່ໄດ້ຖິ້ມເດີ. ໂດຍ ເນາະ ເພິ່ນກໍຍັງ ກໍບໍ່ວ່າ ທ້ອນໂຮມຢູ່ ເພິ່ນວ່າ. ເພິ່ນກໍບໍ່ໄດ້ວ່າເພິ່ນ ແລ້ວກໍບໍ່ຮ້າຍເພິ່ນ. ຄັນມາປຽບທຽບໃສ່ໂຕລຳພັງເອື້ອຍເອງກັບລູກກັບເຕົ້າກໍຊິບໍ່ມີປັນຍາ. ດ້ວຍທີ່ວ່າເພິ່ນກໍຕ້ອງຊອກມາຫາຄືກັນ. ແມ່ນ ເພິ່ນກໍເຮັດວຽກຄືກັນ. ໂດຍ ພີ່ເພິ່ນກໍສູ້ງານຢູ່ເຢຍລະມັນ. ເຂົ້າໃຈຢູ່ ໂຕນີ້ກໍບໍ່ໄດ້ໂກດບໍ່ໄດ້ແຄະນະເພິ່ນດອກ. ມາປຽບທຽບໃສ່ດ້ວຍລຳພັງເອງຫັ້ນນະ ກໍບໍ່ມີປັນຍາດອກ. ໂດຍ ພີ່ເພິ່ນກໍ ເພິ່ນວ່າລໍອີກຈັກໜ້ອຍໜຶ່ງ. ໂດຍ ພີ່ເພິ່ນຍັງເຄຍໂຕສ່ວນເງິນຄຳຢູ່. ໂດຍ ເນາະ ພີ່ເພິ່ນກໍຊິຮັບ ຊ່ວງຕໍ່ຢູ່ວ່າຊັ້ນເນາະ ໂດຍ ແຕ່ວ່າຖ້າມີຜູ້ໃຫຍ່ເພິ່ນຊ່ອຍສົມທົບມາ ໂດຍ ພີ່ເພິ່ນກະຍິນດີ ເພິ່ນນະ ພີ່ນ້ອງເອີຍເນາະ ໂດຍ ຍິນດີຊ່ອຍກັນ ເພິ່ນຊ່ອຍກະດີໃຈວ່າຊັ້ນ ພີ່ນ້ອງເອີຍເນາະ. ແຕ່ວ່າທາງແມ່ວາສະໜາກັບອ້າຍແດງເພິ່ນນີ້ເນາະ ແມ່ເພິ່ນຊິຂໍຮັບແຕ່ສ່ວນຫຼັງຄາເດີວ່າຊັ້ນເນາະ. ຈັ່ງໃດກະບອກທາງພີ່ພອນ ພີ່ຍາລິສາເພິ່ນແດ່ວ່າຊັ້ນເນາະ ບໍ່ແມ່ນວ່າມາຍາດໜ້າຊິງຕາເນາະ ຊ່ອຍກັນ ເຫັນນ້ອງເພິ່ນກັບແມ່ແລ້ວກະສົງສານວ່າຊັ້ນ ພີ່ນ້ອງເອີຍ. ມີຫຼັງຄານີ້ສຳຄັນເດ້ ສ່ວນຫຼັງຄານີ້ ພີ່ນ້ອງເອີຍເນາະ ຊົນແດດຊົນຝົນ ຍາມຮ້ອນຍາມຟ້າຍາມຝົນກະຊົນໄດ້ໂຕນີ້ເນາະ. ເພິ່ນໄດ້ມອງເຫັນສ່ວນນີ້ກ່ອນ ພີ່ນ້ອງເອີຍ. ລົມກະອຸກອັ່ງ ມາແດດຮ້ອນກະອຸກອັ່ງ ຮ້ອນອ້າວ ໂດຍ ແຕ່ກະປົບໄປຢູ່ ຍາມກາງເວັນມັນແດດຫຼາຍກະ ຊົນຢູ່ໃນເຮືອນຫັ້ນເນາະ. ໂດຍ ຕະລາງ ໂອ້ຍ ພີ່ນ້ອງເອີຍ ເກືອບຊິເປັນເຂົ້າປີໜຶ່ງແລ້ວເດ້ ພີ່ນ້ອງເນາະ. ທີ່ນີ້ມັນຊິເຂົ້າຮອດຍາມນານີ້ກະແມ່ນເດ້ນີ້. ໂດຍ ຊ່ວງທີ່ວ່າຈັນມາມ້າງນີ້ ພີ່ນ້ອງເອີຍ ໃກ້ແລ້ວເດ້ນີ້ເນາະ. ໂດຍ ເກືອບຊິເປັນປີ ເກືອບຊິຄົບແລ້ວ ກະຊິພະຍາຍາມເຮັດໃຫ້ມັນແລ້ວກ່ອນຍາມຝົນນີ້ແຫຼະເນາະ. ຢ້ານມັນລຳບາກໃຫ້ຍາມຟ້າຍາມຝົນ ພີ່ນ້ອງເອີຍເນາະ. ກະຕ້ອງຂໍຂອບມຸກຂອບໃຈອ້າຍແດງກັບແມ່ວາສະໜາເດີ ພີ່ນ້ອງເດີເນາະ ທີ່ເພິ່ນຮ່ວມສົມທົບເຂົ້າມາມື້ນີ້ເນາະ. ດີອົກດີໃຈນຳຊຸມເຈົ້າເດີເນາະ. ມີແຕ່ຊິໄປລົມນຳຊ່າງເພິ່ນກ່ອນເນາະ ໃຫ້ເພິ່ນຈົດລາຍລະອຽດອີ່ຫຍັງມາຄັກແນ່ ແລ້ວກະວ່າຈັນຊິ ໄດ້ຍິນວ່າຊ່າງເພິ່ນວ່າວັນທີ 22 ເພິ່ນບໍ່ຊິມາເຮັດເນາະ ເພາະວ່າວັນທີ 20 21 ນີ້ເພິ່ນມີງານດອງວ່າຊັ້ນເນາະ ງານດອງນ້ອງສາວເພິ່ນເນາະ. ເອົາ ດຽວຈັ່ງໃດດຽວຊິເຂົ້າມາໃໝ່ອີກເດີຊະເດີ. ຈັກໜ້ອຍຊິໄປເອົາຂະໜົມນຳນ້າບ່າວເນາະ ຂະໜົມຢູ່ໃນລົດເນາະ. ໂດຍ ດຽວຄຸຍກັບຊ່າງເພິ່ນກ່ອນແປັບໜຶ່ງເດີເອື້ອຍເດີເນາະ. ໂດຍ ສະບາຍດີເນາະ. ເອົາ ນອນກ່ອນໝໍນ້ອຍນີ້ ພີ່ນ້ອງເອີຍ. ຊ່າງເພິ່ນກະມາຫຼາຍສາມຄົນເນາະ ມາເຮັດເຮືອນນ້ອງໂມທາງນັ້ນກະໄດ້. ຊ່າງເອີຍ ສະບາຍດີ ສະບາຍດີ. ອັນຈົດອັນນັ້ນໃຫ້ເຮົາແດ່ ເຮົາຢ້ານລືມ. ຂະໜາດນັ້ນແຫຼະເນາະ ຂະໜາດອັນສັງກະສົງກະສີ ຄວາມສັ້ນຄວາມຍາວ ພີ່ນ້ອງເອີຍ. ປາດໂທ້ເນາະ. ພີ່ ທາງພີ່ ທາງຊ່າງເພິ່ນກະ ພີ່ນ້ອງເອີຍເນາະ ສາມຊ່າງ. ໂອ້ຍ ສະບາຍດີເດີຊ່າງເດີ ສະບາຍດີ ສະບາຍດີ. ເອົາ ອັນມາຕໍ່ເຕີມເລື່ອງຕົວໃດກໍ ເຮືອນນ້ອງໂມເພິ່ນ. ວ່າຊິເຮັດບັນໄດນີ້ແຫຼະ. ໂອ້ ວ່າຊິມາເຮັດສ່ວນບັນໄດໃຫ້ເພິ່ນ ເຮັດກັນເປື້ອນໄປ. ພີ່ນ້ອງເນາະ ກຳລັງມາເບິ່ງໜ້າງານຢູ່ເນາະ ມື້ນີ້ເນາະ. ພີ່ນ້ອງເອີຍເນາະ ກະຊ່າງເພິ່ນກະເປັນກິນເວລາດົນນານອີ່ຫຼີ ພີ່ນ້ອງເອີຍເນາະ. ກ່ຽວກັບເຮືອນນ້ອງນ້ຳຫວານເພິ່ນນີ້ ເພິ່ນກະ ໂອ້ຍ ບໍ່ຕິລາວແຫຼະ ພີ່ນ້ອງເອີຍ ຢາກໄດ້ເງິນໄດ້ສ່ວນຄ່າແຮງນັ້ນແຫຼະ. ຄຳວ່າເຮັດນີ້ກະແລ້ວແຫຼະເນາະອ້າຍເນາະ. ໂອ້ ແລ້ວແລ້ວ. ຄຳວ່າເຮັດຕໍ່ເນື່ອງຕັ້ງແຕ່ນັ້ນມານີ້ ຢ້ານໄດ້ຂຶ້ນແລ້ວເຮືອນປານນີ້ເນາະ. ຊ່າງເພິ່ນກະໄວຢູ່ເດ້ ພີ່ນ້ອງເອີຍເນາະ ເຮັດປຸບປັບປຸບປັບຢູ່ ຄຳວ່າບໍ່ລະຖ້າອຸປະກົງອຸປະກອນນັ້ນນະ. ມັນມີແຕ່ຂອງງ່າຍໝົດ. ໄວຢູ່ດອກ. ແລະທີ່ນີ້ເນາະ ທາງບ່າວຈັນນີ້ມີທາງແມ່ກັບອ້າຍເພິ່ນເນາະ ທີ່ເພິ່ນຮ່ວມສົມທົບສ່ວນສັງກະສີເຂົ້າມາ ພີ່ນ້ອງເອີຍ. ກະເລີຍຢາກມານີ້ແຫຼະ ໃຫ້ຊ່າງເພິ່ນ ເພິ່ນຊິລົງມືໃຫ້ມື້ໃດເດ້ບາດນີ້ເນາະ ວຽກງານຍັງຄ້າງທາງໃດແດ່ຊ່າງເນາະ ມີວຽກຫຍັງຊ່ວງນີ້ເນາະ? ຊິປະມານຈັກມື້ເນາະ? ຈັ່ງຊັ້ນດຽວເຮົາຊິອັນນັ້ນຫັ້ນນະ ຊິໄດ້ສັ່ງສັງກະສີມາໃຫ້ກ່ອນ ກັບໄມ້ເຊີລ່າ ອັນໂຕທີ່ວ່າເຮັດຂອບແປ້ນລົມອັນນີ້ເນາະ. ຄຳວ່າເອົາໃສ່ນີ້ກໍປະມານມື້ສອງມື້ກໍຄືຊິແລ້ວເນາະ ໃສ່ສະເພາະສັງກະສີນີ້ນະ. ປະມານນັ້ນແຫຼະ. ພໍລາວໄດ້ຊົນແດດຊົນຝົນກ່ອນນະເນາະ. ສ່ວນພີ່ພອນ ພີ່ນັ້ນເພິ່ນກະຍັງກຳລັງເດີນທາງມາຢູ່ ມາໄທວ່າຊັ້ນ ພີ່ນ້ອງເອີຍ. ກຳລັງຊິເກັບກ່ຽວໂຕສ່ວນທີ່ເຫຼືອໃຫ້ຢູ່ ອັນນັ້ນກະເນາະ. ອັນນີ້ ອັນວ່າເປັນທາງແມ່ຜູ້ໃໝ່ ເພິ່ນຮ່ວມເຂົ້າມາອີກຫັ້ນນະເນາະ. ເອົາຫຼັງຄາກ່ອນໃຫ້ນ້ອງເພິ່ນວ່າຊັ້ນເນາະ. ຊ່າງຊິວ່າຈັ່ງໃດບາດນີ້? ມັນເປັນໄມ້ດິບ ມັນຫ້າວເນາະ. ໄມ້ດິບ ໄມ້ຍັງບໍ່ແຫ້ງ. ເອົາ ຊ່າງເພິ່ນມາໄລ່ເບິ່ງອີກ ເພື່ອຄວາມແນ່ເນາະ. ຫາຊ່າງເພິ່ນມາດຳເນີນການຕໍ່ໄດ້ພີ່ນ້ອງເອີຍ ເຮືອນນ້ອງນ້ຳຫວານເພິ່ນເນາະ. ໂອ້ຍ ນີ້ ກະຂໍໂທດຂໍອະໄພທາງຊ່າງຫຼາຍໆ ພີ່ນ້ອງເອີຍ. ຊ່າງກະວ່າໄປເຮັດແລ້ວຮອດສາມຫຼັງແລ້ວລາວວ່າ ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດ ໃຫ້ເພິ່ນໄລ່ໂຕລົບໂຕຂອບໂຕມັນນັ້ນມັນໃຫ້ອີກກ່ອນເນາະ. ທາງອ້າຍກັບແມ່ເພິ່ນກະສົ່ງມາຮຽບຮ້ອຍແລ້ວ ງົບໂຕສ່ວນຫຼັງຄາເດີເນາະ ພີ່ນ້ອງເນາະ ຮ່ວມສົມທົບກັນອີກວ່າຊັ້ນຊະ. ອຶບ ອຶບ ຟັງເດີເນາະ ໄມ້ມັນຈົນກອບເບິດເລີຍເນາະ. ມັນແດດແດ່ ກະຝົນກະຕົກແດ່ ວ່າທີນີ້ ກະຊິໂລ່ງໆເລ່ງໆແດ່ບາດນີ້ ພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກະຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນທາງແມ່ກັບອ້າຍເນາະ ທີ່ຮ່ວມສົມທົບເຂົ້າມາ ແລ້ວກະມອງເຫັນສ່ວນຫຼັງຄາສຳຄັນວ່າຊັ້ນ ພີ່ນ້ອງເອີຍເນາະ. ກະເລີຍຢາກໃຫ້ມັນມີຄວາມຄືບໜ້າ ພໍໄດ້ສ່ວນຟ້າສ່ວນຝົນລາວວ່າ ພີ່ນ້ອງເອີຍເນາະ. ກະຕິດຕາມເບິ່ງນຳກັນອີກເນາະ ມື້ໜ້າຊິສັ່ງມາ ມື້ນີ້ມາແຈ້ງຂ່າວດີລາວກ່ອນ ພີ່ນ້ອງເອີຍເນາະ. ທາງຊ່າງເພິ່ນເອົາສ່ວນໂຕມຸງນີ້ກ່ອນ ພີ່ນ້ອງເອີຍເນາະ ຕາມຂັ້ນຕອນ ແຕ່ວ່າສ່ວນທີ່ເຫຼືອກະໃຫ້ທາງເຈົ້າພາບເກົ່າເພິ່ນເນາະ ສານຕໍ່ ພີ່ນ້ອງເອີຍ. ທາງພີ່ພອນ ພີ່ຍານິສາເນາະ ເພິ່ນກະຍັງຂົນຂວາຍຢູ່ວ່າຊັ້ນຊະເນາະ ແຕ່ກະຈັກຊິດົນສ່ຳໃດເດ້ ພະຍາຍາມໄວໆນີ້ເດີເນາະ ພີ່ນ້ອງເນາະ. ຊ່າງເພິ່ນກະໃກ້ຊິຮອດໜ້າວຽກໜ້າງານອີກແລ້ວ ສັກໜ້ອຍນີ້ກະເຮັດໄຮ່ເຮັດນານີ້ ເພິ່ນກະບໍ່ວ່າງແລ້ວນີ້ ພີ່ນ້ອງເອີຍເນາະ. ຮັບເດີ. ອົບ ອົບ ມັນມີສາມຕະຫຼົບເຮືອນຫຼັງນີ້ ພີ່ນ້ອງເອີຍ. ໂຕນີ້ກໍມີຕະຫຼົບໂຕນີ້ຊົ່ວໜຶ່ງ ແລ້ວກໍຕະຫຼົບໂຕນ້ອຍນີ້ຊົ່ວໜຶ່ງເນາະ ໂຕຍາວຊົ່ວໜຶ່ງກ່ອນ. ເພິ່ນກໍບອກເທື່ອໜຶ່ງແລ້ວ ແຕ່ວ່າມາພາພີ່ພານ້ອງມາເບິ່ງອີກກ່ອນເນາະ. ພີ້ ທາງ ເອົ້າ ນ້ອງຕ້າເພິ່ນ ເອົ້າ ຄືມາຫາບນ້ຳຢູ່ພີ້? ໂດຍ ໄດມັນບໍ່ເປັນ. ໂອ້ ໄດເສຍແຫຼະ. ໂດຍ ເນາະ ພໍມາຂໍນ້ອງ ນຳນ້ອງນ້ຳຫວານເພິ່ນບາດນີ້. ໂດຍ ນ້ຳສ້າງລາວກໍຫາມາແປງໄດ້ມື້ນີ້. ມັນເປັນນີ້ໃດ ໄດມັນເສຍບໍ່? ໂດຍ ແບບໄດ ໄດ້ຍິນຢູ່ສຽງນ້ຳ ແຕ່ມັນບໍ່ຂຶ້ນ. ນ້ຳບໍ່ຂຶ້ນ. ໂດຍ ເຮົາວ່າຢ້ານແບບວ່າໄດຕາຍບໍ່ຈັກ. ອໍ ສຽງໄດມັນດັງຢູ່ ມັນບໍ່ກ່ຽວກັບໄດອັນນັ້ນເນາະ ນ້ຳພຸ້ນແຫຼະມັນເບິດ. ທີ່ວ່ານ້ຳເບິດບໍ່ຈັກເນາະ. ໂດຍ ຍັງມີແນວດຸດແນວຫຍັງແຫຼະ ຕ້ອງເບິ່ງຫັ້ນ. ເອົາເພິ່ນມາແປງກະສອງເທື່ອແລ້ວກໍບໍ່ໄດ້. ໂອ້ ເອົາໃຫ້ຊ່າງເພິ່ນມາເບິ່ງໃຫ້ອີກທີໜຶ່ງກ່ອນເນາະ. ໂດຍ ຫາບເອົາກ່ອນບາດນີ້. ໂດຍ ຕາຍ ພີ່ນ້ອງເອີຍເນາະ. ຂໍອະນຸຍາດກ່ອນເດີ. ໂດຍ ໂດຍ ເອົາໄປເນາະ. ວ່າຈັ່ງກະຖ້າອັນເອົາລາຍລະອຽດຕະຂອບຂາກມັນອີກກ່ອນ ພີ່ນ້ອງເອີຍເນາະ. ດຽວຊິໄປສັ່ງໃຫ້ນ້ອງເພິ່ນອີກເນາະ. ເອົາ ມື້ນີ້ທາງບ່າວຈັນຂໍຕົວລ່ຳລາກ່ອນ ພີ່ນ້ອງເອີຍເນາະ. ຈົບຄລິບນີ້ ເຈີກັນໃໝ່ຄລິບໜ້າແລ້ວກັນ ພີ່ນ້ອງ. ຄລິບນີ້ກໍລາແລ້ວ ພີ່ນ້ອງ ສະບາຍດີ ສະຫວັດດີເດີເນາະ ພີ່ນ້ອງເນາະ.